ຫຼູຫຼາອີ່ຫຼີ. ປາດໂທ້ ຄັກອີ່ຫຼີນີ້ ບ່ອນຊົມວິວເນາະ. ປາດ ເຮົາກໍບໍ່ເຄີຍມາອີ່ຫຼີເດ້ພີ່ນ້ອງເອີຍ ມາເປັນຄັ້ງແລກ. ປາດ ແມ່ນ້ຳເຈົ້າພະຍາ ປາດໂທ້. ຕອນແລງໆ ເຮົາຈຶ່ງລົງໄປລຸ່ມເນາະ. ປາດ ຄັກອີ່ຫຼີ ບັນຍາກາດສວຍງາມ. ຍາຍ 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 ທີ່ນີ້ທີ່ໄຫນນີ້? ບໍ່ຈັກບໍ່? ໂອ້ຍ ເຮົາຊິບໍ່ຫຼົງບໍ່ນີ້? ມາທ່ຽວເປັນຄັ້ງແລກ ມາທ່ຽວເປັນ ເອົ້າ ລົດໄຟຢູ່ເທິງພຸ້ນ ມາເບິ່ງ ມາເບິ່ງ ເບິ່ງລົດໄຟກ່ອນ. ມີຮອດລົດໄຟຢູ່ເທິງພຸ້ນ. ພຸ້ນພີ່ນ້ອງ ລົດໄຟຢູ່ພຸ້ນ. ໄປ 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 ໄປທາງໃດ? ທີ່ນີ້ທີ່ໄຫນນໍນີ້? ຊິບໍ່ຫຼົງບໍ່ນໍ? ຜູ້ໃດຮູ້ກໍບອກແດ່ເດີພີ່ນ້ອງ ວ່າທີ່ນີ້ທີ່ໄຫນ. ມາທ່ຽວເປັນຄັ້ງແລກພີ່ນ້ອງ ບ້ານນອກເຂົ້າກຸງ. ໂອ້ຍ ລົດໄຟມາອີກແລ້ວ ລົດໄຟຄືວິ່ງໄປວິ່ງມາຢູ່. ບ້ານນອກເຂົ້າກຸງ ບໍ່ຮູ້ວ່າຈະເດີນໄປໄຫນ ຊິໄປທາງໃດຕໍ່ນໍບາດນີ້. ຊິບໍ່ຫຼົງບໍ່ນໍ ມື້ນີ້ມາກັບຍາຍລາວ ຫຼືວ່າຍາຍສຸພີ່ນ້ອງ ມາກັບຍາຍລາວ ຍາຍສຸ. ບັນຍາກາດຍາມແລງພີ່ນ້ອງ ແລງວັນເສົາ ວັນເສົາທີ 13 ມິຖຸນາຍົນ 2569 ນີ້ເປັນບັນຍາກາດແລງວັນເສົາ. ທ່ຽວທີ່ໄຫນກໍບໍ່ຮູ້ ເພາະວ່າມາເປັນຄັ້ງແລກ ມາກັບຍາຍສຸຄືເກົ່າ. ໄປທາງໃດຍາຍ? ຮະ? ນີ້ບໍ່? ໄປ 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 ເອົາ. ເນາະ ງາມອີ່ຫຼີ ງາມຄັກອີ່ຫຼີ. ໃຜຊິເຄີຍມາ? ຂ້ອຍກໍບໍ່ເຄີຍມາຈັກເທື່ອ. ຢ່າພາກັນມາຫຼົງເດີແຫຼະ ຢ່າພາກັນມາຫຼົງເດີ. ເຈົ້າເຄີຍເຫັນບໍ່ ກະຕຸນໃຫຍ່ສີຂຽວປານນີ້? ບໍ່ຮູ້ ບໍ່ເຄີຍເຫັນ. ທີ່ນີ້ ເດັກນ້ອຍມັນກອດ ມັນຈະສັ່ງ. ທີ່ນີ້ທີ່ໄຫນຍາຍສຸ? ທີ່ນີ້ທີ່ໄຫນນີ້? ເຈົ້າຮູ້ບໍ່? ບໍ່. ຄືສວຍງາມອະລັງການແທ້ນີ້. ຮະ? ຄືສວຍງາມອະລັງການແທ້ນີ້. ຮະ? ປາດໂທ້ ເນາະ. ແມ່ນບໍ່? ເຫັນບ້ານເຮົາເມືອງໃຫຍ່ ເຈົ້ານະທ້ວງໄປທົ່ວທີບທົ່ວແດນ. ອ້າວ ແມ່ນຊິບໍ່ມັກຫຼິ້ນແນ່ ຕົ້ນໄມ້ນີ້ ບໍ່ຮູ້ວ່າຢູ່ທີ່ໄຫນ ບໍ່ຮູ້ວ່າຢູ່ໃສນີ້ເນາະ. ໄປ ເຮົາກໍເດີນໄປ. ແມ່ນບໍ່ຍາຍສຸ? ໝາກເລັ່ນບ້ານເຮົາແມ່ນບໍ່ນີ້? ຮະ? ບ້ານເຮົາເອີ້ນໝາກເລັ່ນ ແມ່ນບໍ່? ເຮົາກໍລອງໝາກເລັ່ນແມ່ນ. ວ່າ ບໍ່ຮູ້ ບໍ່ຮູ້ ຂ້ອຍກໍມາເປັນຄັ້ງແລກ ຂ້ອຍກໍໃຜຊິຮູ້ເນາະ ວ່າເຮົາຊິເດີນໄປທາງໃດຕໍ່ບາດນີ້. ຢ່າພາກັນຫຼົງໃດ ພາກັນຫຼົງບໍ່ໄດ້ເດ້. ຮະ? ເຈົ້ານະມີແຕ່ວ່າໂທລະທັດເລື້ອຍ. ໄປ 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 ເດີນໄປ ເດີນໄປ ເຮົາຊິຫຼົງເດ້. ເບິ່ງເດີ ເບິ່ງເດີ ເບິ່ງທາງອອກເດີ ເພິ່ນເດີນໄປທາງໃດ ເຮົາກໍເດີນໄປນຳ. ແຮງງານລາວມາທ່ຽວໃນເມືອງຄັ້ງແລກພີ່ນ້ອງ ເພາະວ່າເຄີຍມາແຕ່ທຳງານ ທຳງານກໍຢູ່ແຕ່ໝ່ອງເກົ່າ ຢຸດວັນເສົາອາທິດກໍບໍ່ໄດ້ເຄີຍໄປທ່ຽວໃສເນາະ. ອັນນີ້ເຮົາກໍມາເປັນຄັ້ງແລກ. ເຂົາເຈົ້າເບິ່ງຫຍັງອັນນີ້? ນັກທ່ອງທ່ຽວຄືຫຼາຍແທ້. ເອົ້າ ໃຫຍ່ຄັກອີ່ຫຼີນີ້. ນ້ອງໝາ ນ້ອງໝາໜ້າຮັກແທ້ນະ. ນ້ອງໝາໜ້າຮັກ. ໜ້າຮັກມາກ. ມາ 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 ຢາຍສຸ ມາເບິ່ງ ມາເບິ່ງ. ນ້ອງໝາໃຫຍ່ ແມ່ນບໍ່? ໃຫນ? ຮະ? ບໍ່? ນ້ອງໝາກໍໃຫຍ່ແທ້ນີ້ ພິລຶກ ໃຫຍ່ທີ່ສຸດ ໃຫຍ່ທີ່ສຸດໃນໂລກເລີຍ. ໃຫຍ່ຄັກອີ່ຫຼີ. ຂ້ອຍເຫັນແຕ່ໃນຄລິບເຂົາເຈົ້າ. ເອົ້າ ຂ້ອຍເຫັນແຕ່ໃນຄລິບຢູທູບເບີຄົນລາວເຂົາເຈົ້າເຄີຍມາຖ່າຍເດ້ ຢູທູບເບີຄົນລາວພວກ ເຮີ້ຍ ຈິງບໍ່? ພວກເຂົາເວົ້າກີແຫຼງເດ້ມາຖ່າຍເດ້ ພວກເຂົາເວົ້າກີແຫຼງ ພວກເຂົາເວົ້າປີເຕີ ເວົ້າມິດ. ຂ້ອຍເຫັນແຕ່ໃນຄລິບເຂົາເຈົ້າ. ເນາະ ບໍ່ແມ່ນໄອຄອນສະຫຍາມບໍ່ນີ້ເນາະ? ນ້ອງໝາທີ່ໄອຄອນສະຫຍາມເຂົາເວົ້າ. ໄປ ໄປ ເດີນຕໍ່ ເຮົາຈະໄປເດີນໄປທາງໃດ? ມື້ນີ້ກໍເປັນມື້ວັນເສົາພີ່ນ້ອງ ກໍເດີນທ່ຽວ ມີຮອດກວດ ໄອຄອນສະຫຍາມ. ຂ້ອຍຮູ້ແລ້ວບາດນີ້ວ່າໄອຄອນສະຫຍາມບາດນີ້ ເພາະວ່າມີນ້ອງໝາເດ້ ມີນ້ອງໝາສັນຍະລັກໄອຄອນສະຫຍາມ. ກໍຈະສວຍງາມຂະໜາດ. ບໍ່ຫຼົງດອກເນາະ ບໍ່ຫຼົງດອກ ບໍ່ຫຼົງດອກ. ນັກທ່ອງທ່ຽວເຂົາເຈົ້າກໍຍັງແຮງ ເຂົາເຈົ້າແຮງຫຼາຍ ເຂົາເຈົ້າກໍຍັງບໍ່ເຫັນຫຼົງເດ້. ເຮົາກໍບໍ່ຫຼົງລະມັ້ງ. ເຮົາກໍອ່ານພາສາໄທໄດ້ຢູ່ ຫຼົງ ບໍ່ຫຼົງດອກ ພາສາໄທໄດ້ຢູ່ ເຮົາກໍອ່ານເອົາເລີຍເນາະ. ສະຫວັດດີ ແລະ ສະບາຍດີພີ່ນ້ອງເບິດສຸຜູ້ສຸຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງມົນບັນນາພາເລາະຄືເກົ່າພີ່ນ້ອງ. ຕອນນີ້ມົນບັນນາກະຈະພາພີ່ນ້ອງມາເລາະມາທ່ຽວທີ່ໄອຄອນສະຫຍາມ ມາທ່ຽວມາເປັນຄັ້ງແລກ. ໄປທາງໃດຍາຍຊູບັດນີ້? ຢ່າພາກັນຫຼົງໄດ໋ ຫຼົງທາງບໍ່ໄດ້ເດ້. ພາກັນຫຼົງທາງອອກເລີຍ ສູ້ໄດ້ ວັດນອກເຂົ້າກຸງ ວັດນອກເຂົ້າເມືອງ ພີ່ນ້ອງເອີຍ ຢ້ານຫຼົງ ຢ້ານຫຼົງ. ມາເປັນຄັ້ງແລກກັບຍາຍສຸ ຍາຍສຸ ຄືຄັກແທ້ນີ້. ບໍ່ ໝ່ອງຊົມວິວບໍ່ນີ້? ບໍ່ແມ່ນໃດ ຂ້າງລ່າງພຸ້ນໃດ ຂ້າງລ່າງພຸ້ນໃດມີນ້ຳໂຕນ. ຮະ ເຈົ້າເຄີຍມາບໍ່? ບໍ່ເຄີຍມາແລ້ວ. ວ້າ ມີຮອດນົກ. ມີຮອດນົກ. ຄືຄັກແທ້. ຫຼູຫຼາອີ່ຫຼີ. ປາດໂທ້ ຄັກອີ່ຫຼີນີ້. ບ່ອນຊົມວິວເນາະ. ປາດ ເຮົາກໍບໍ່ເຄີຍມາອີ່ຫຼີເດ້ພີ່ນ້ອງເອີຍ. ມາເປັນຄັ້ງແລກ. ປາດ ແມ່ນ້ຳເຈົ້າພະຍາ. ປາດໂທ້ ຕອນແລງໆ ເຮົາຈຶ່ງລົງໄປລຸ່ມເນາະ. ປາດ ຄັກອີ່ຫຼີ ບັນຍາກາດສວຍງາມ. ປາດໂທ້ ມາເບິ່ງ ມາເບິ່ງ ເຂົາເອີ້ນຫຍັງນີ້ ຈຸດຊົມວິວບໍ່ນີ້? ຮະ ບໍ່ໃຊ່ສຸ ບໍ່ເຄີຍມາຄືກັນນີ້. ຈຸດຊົມວິວບໍ່? ເດ ນີ້ ອ່ານເບິ່ງນີ້ ອັນຕະລາຍເພິ່ນວ່າ ຫ້າມປີນ. ເພິ່ນບໍ່ໃຫ້ຂ້າມໄປນີ້. ຫ້າມປີນ ຫ້າມ ເບິ່ງ ເບິ່ງ ຂ້ອຍຊິອ່ານເບິ່ງ. ອັນຕະລາຍ ຫ້າມປີນຂ້າມຕົ້ນໄມ້ ເພິ່ນບໍ່ໃຫ້ປີນຂ້າມຕົ້ນໄມ້ເດີ. ອໍ ເພິ່ນໃຫ້ຖ່າຍວິວຊື່ໆ. ປາດໂທ້ ຄວາມສວຍງາມສີວິໄລ. ມື້ນີ້ມາເປີດຫູເປີດຕາເນາະ ຍາຍຊູເນາະ ເນາະ. ມື້ນີ້ມາເປີດຫູເປີດຕາເນາະ. ຕົ້ນໄມ້ກໍບັກໃຫຍ່ເລີຍ. ເຄີຍມາຫາ ຮະ? ເຄີຍມາຈັກເທື່ອ. ເຈົ້ານີ້ໄດ໋. ຜູ້ທີ່ເທິງມີໂທລະທັດ. ໃສ ມີໂທລະທັດ. ອໍ ສະເພາະເຂົາເຈົ້າເວົ້າກັນໄອຄອນສະຫຍາມ ໄອຄອນສະຫຍາມເນາະ. ມີບໍ່ໄອຄອນສະຫຍາມ? ນີ້ແລ້ວ ຕອນນັ້ນຂ້ອຍ ຕອນເຮົາເຂົ້າມາທີແລກໆນະ ເຮົາກໍບໍ່ຮູ້ເດ້ ພໍເຮົາມາເຫັນນ້ອງໝາຢູ່ຫັ້ນ ເຫັນຄົນຖ່າຍຄລິບຢູ່ປະຈຳໆ ເຫັນຢູທູບເບີຄົນຝັ່ງລາວເຮົາ ເຂົາມາຖ່າຍນ້ອງໝານອນຢູ່ຫັ້ນເດ້. The other day. ຄັກອີ່ຫຼີ ຍາຍຊູເນາະ ງາມອີ່ຫຼີ. ເຮົາເປີດຫູເປີດຕາພີ່ນ້ອງ. ຢູ່ເທິງແມ່ເຮີ້ຍ ຈຶ່ງມີຕົ້ນໄມ້. ຮະ? ຢູ່ເທິງມະຫາສູງ ສູງມະຫາສູງແມ່ ມີຕົ້ນໄມ້. ນີ້ໄດ໋ເນາະ ອະລັງການອີ່ຫຼີ ປະເທດໄທນີ້ເນາະ. ເຮັດໄດ້ທຸກຢ່າງ. ປະເທດໄທນີ້ອະລັງການອີ່ຫຼີ. ໄປເບິ່ງທາງພຸ້ນ ໄປເບິ່ງທາງພຸ້ນ. ປາດທິໂທ ຢູ່ແຕ່ໂຮງງານບໍ່ອອກມາເປີດຫູເປີດຕາ. ມື້ຫັ້ນກໍໄປຫາປາຂ້ອຍນະ ມື້ຫັ້ນກໍໄປເດີນຕະຫຼາດເຮົາສອງຄົນ. ມາພາພີ່ນ້ອງມາເບິ່ງທັງພີ້ ພາພີ່ນ້ອງເຮົາ ພໍ່ແມ່ພີ່ນ້ອງທາງບ້ານເຮົາ ລຸງປ້າອາອາເຮົາ ເພິ່ນເບິ່ງຄລິບເຮົາໃດ໋. ເພິ່ນເບິ່ງຄລິບເຮົາ ເພິ່ນກໍວ່າ ໂອ້ຍ ເຂົາໄປໃສອີກແລ້ວສອງຄົນນະ ເຂົາບໍ່ໄດ້ທຳງານບໍ ເຫັນເຂົາໄປຕະຫຼອດ. ມື້ນີ້ພາພີ່ນ້ອງມາເປີດຫູເປີດຕາທີ່ໄອຄອນສະຫຍາມພີ່ນ້ອງ. ແມ່ນບໍ່ຍາຍຊູ ໄອຄອນສະຫຍາມບໍ່? ແມ່ນ. ຂ້ອຍເວົ້າຖືກຢູ່ບໍ່? ຖືກແລ້ວວະ. ຢ້ານວ່າຂ້ອຍເວົ້າອອກສຳນຽງສຽງບໍ່ຖືກ. ຂ້ອຍຍັງບໍ່ເຄີຍມາແມ່ເຈົ້າ. ຖ້າພີ່ນ້ອງເບິ່ງ ພີ່ນ້ອງຊົມກະ ຖ້າເຫັນກະຄອມເມັນມາບອກໄດ້ເດີພີ່ນ້ອງ ມັນແມ່ນໄອຄອນສະຫຍາມແທ້ບໍ່? ເພາະວ່າເຮົາກໍບໍ່ໄດ້ຮູ້ເນາະ ເຮົາບໍ່ເຄີຍມາຈັກເທື່ອເນາະ. ໃສ ໃສ ນັກທ່ອງທ່ຽວກໍຫຼາຍ ຄົນເດີນກໍເຍອະ. ອໍ ເອົ້າ ຄືເຮັດງາມແທ້ອັນນີ້ ບໍ່ແມ່ນລົງໄດ້ບໍ່ອັນນີ້? ເບິ່ງນີ້ນ້ຳຕົ້ນ. ຮະ? ນ້ຳຕົ້ນຕານ. ປາດໂທ້ ຄັກອີ່ຫຼີອັນນີ້. ປາດ ປາດໂທ້ ຮະ? ຂ້ອຍບໍ່ເຄີຍເຫັນ ຂ້ອຍກໍເຫັນ. ໂອ້ຍ ເຈົ້າບໍ່ມາຈັກເທື່ອແມ ມາແດ່ກວ່າ ເຫັນວ່າກໍໄດ້. ຂ້ອຍບໍ່ເຄີຍເຫັນ ໝາກຫຍັງໃຫຍ່. ຮະ? ໝາກຫຍັງຕັ້ງສະຫງົບຢູ່. ໃສ? ບໍ່ຮູ້. ໂອ້ ອັນນີ້ເນາະ ນ້ຳໄຫຼນີ້ ນ້ຳໄຫຼອອກຈາກໃສອັນນີ້? ໄປເບິ່ງໄປ ໄປເບິ່ງ ໄປເບິ່ງ ມີປາລອຍບໍ່? ອັນນີ້ແຫຼະ ຄົນເຄີຍຫາປາ ກໍຖາມຫາແຕ່ປາຕົວະ. ນ້ຳໄຫຼອອກຈາກນີ້ ແລ້ວກໍຈະມີຊື່ຢູ່ ແຕ່ວ່າເຮົາອ່ານພາສາອັງກິດບໍ່ເປັນ. ຮະ? ໂອ້ ໂຕເຢັນດີແທ້ນີ້. ຢ່າໄປຈົກ ຢ່າໄປບາຍ. ເຢັນໆ. ເພິ່ນຫ້າມບາຍເດ້. ແມ່ນບໍ່? ໂອ້ຍ ເບິ່ງຊື່ໆ ເບິ່ງໄດ້ຊື່ໆ. ເບິ່ງໄດ້ຊື່ໆ. ປາ ງາມອີ່ຫຼີ. ປັບ ທີ່ໂຕ ຕົ້ນໄມ້ກໍຍັງງາມ ງາມແທ້ເນາະ. ມີຕົ້ນໄມ້ຕົ້ນຫຍັງອີກ. ເພິ່ນບອກຫ້າມປີນ. ປາດໂທ້ ງາມອີ່ຫຼີນີ້. ຂະໜາດຢູ່ເທິງຢູ່ສູງແທ້ໆ ກໍຍັງມີຕົ້ນໄມ້ຕົ້ນຕອກ ຕົ້ນໄມ້ສົດໆ ຕົ້ນໄມ້ຈິງໆເລີຍນີ້. ປາດໂທ້ ເລາະເບິ່ງ ເລາະເບິ່ງ ເລາະເບິ່ງບັນຍາກາດ ເຢຊູ ເອົາໄປຝາກ ເອົາໄປຝາກພີ່ນ້ອງທາງ ສປປ ລາວເຮົາ ຝາກພີ່ນ້ອງ ຝາກລຸງປ້າອາອາເຮົາ ເພາະວ່າເຂົາເຈົ້າບໍ່ໄດ້ມາເດ້ ຄືມື້ນີ້ເຂົາເຈົ້າບໍ່ຮູ້ ເຂົາເຈົ້າບໍ່ເຄີຍມາ ແຕ່ວ່າເຂົາເຈົ້າເຫັນຢູ່ໃນຄລິບເຮົາເດ້. ປາດໂທ້ ໄປບໍ່ ເພິ່ນໃຫ້ໄປໄດ້ເນາະ. ໂອ້ ບໍ່ແມ່ນຍ່າງລົງກໍໄດ້ຕິນີ້? ຮະ? ປາ ຄັກອີ່ຫຼີ ເຢຊູ. ປາ ປາ ງາມອີ່ຫຼີ. ຮະ? ປາດໂທ້ ເຮືອໃຫຍ່ກໍມີ. ເບິ່ງເດ້ ເຢຊູ ເຮືອງາມຄັກອີ່ຫຼີນີ້. ພໍດີແດດອ່ອນ ພໍດີຍ່າງ ງາມ ງາມຄັກ. ເອົາ ເພິ່ນໃຫ້ລົງກໍໄດ້ຕົວະນີ້. ຮະ? ເດີນລົງກໍໄດ້. ແມ່ນບໍ່? ຍ່າງລົງກໍໄດ້ເນາະ. ນີ້ເດ້ ເຂົາເຈົ້າເຮັດຢູ່ນີ້. ໃສ? ເຂົາໃຫ້ລົງຢູ່ບໍ່? ປາດໂທ້ ອໍ ຄືງາມອະລັງການແທ້ນີ້. ກໍບໍ່ເຄີຍມາເຫັນຈັກເທື່ອນີ້. ສວຍງາມອີ່ຫຼີ. ປັດຕິໂທ ເຂົາເຈົ້າແກະສະຫຼັກແກະ. ເຈົ້າຕື່ນເຕັ້ນບໍ່ ຍາຍໂຊ? ໂອ້ຍ ຕື່ນເຕັ້ນຕົວະ ຂ້ອຍບໍ່ເຄີຍເຫັນແມ່. ເຈົ້າມາ ເຈົ້າຕື່ນເຕັ້ນບໍ່? ບໍ່ເຄີຍເຫັນແມ່. ຂ້ອຍຄືກັນ ຂ້ອຍກໍຕື່ນເຕັ້ນ. ປາດໂທ້ ເອົ້າ ຄັນເຮົາຍ່າງລົງໄປເລື້ອຍໆ ມັນຊິຮອດບໍ່ຕະຫຼາດ? ຮອດຕິ? ຮະ? ລອງເບິ່ງ ຊອກເບິ່ງ. ໃສ? ແມ່ນບໍ່? ຊົມຢູ່ນີ້ບໍ່? ມາພີ້ ມາພີ້ ຍາຍໂຊ ພີ້. ມາເປັນຄັ້ງແລກພີ່ນ້ອງ ມາທ່ຽວໄອຄອນສະຫຍາມ. ຕອນທີແລກໆ ຂ້ອຍກໍບໍ່ຮູ້ ຂ້ອຍກໍບໍ່ຮູ້ວ່າທີ່ນີ້ທີ່ໃດເນາະ. ເພາະວ່າເຫັນເຂົາ ເພິ່ນມາຖ່າຍຄລິບປະຈຳ ພວກຢູທູບເບີຄົນລາວເຮົາທີ່ມາທຳງານກຸງເທບ ທີ່ມາໃຊ້ແຮງງານຢູ່ປະເທດໄທເນາະ ເພິ່ນກະມາຖ່າຍຄລິບ ເຮົາກະເຫັນໃນຄລິບປະຈຳ ພີ່ນ້ອງ ກໍແບບນີ້ແຫຼະເນາະ. ອັນນີ້ເຂົາຊິເອີ້ນວ່າໄອຄອນສະຫຍາມເນາະ. ປາ ສວຍງາມອີ່ຫຼີ. ໂອ້ ຮະ ແມ່ນຫຍັງ? ຮະ? ນີ້ແຫຼະ ມີແຕ່ຕົ້ນໄມ້ງາມໆ ຂ້າງລ່າງຕິນະ. ເອີ ຂ້າງລ່າງ ຂ້າງລ່າງພຸ້ນແລ້ວ ເຮົາກໍເລາະລົງຂ້າງລ່າງເບິ່ງ ຍາມມື້ແລງເນາະ ງາມເນາະ. ປາດໂທ້ ຄວາມສວຍງາມອະລັງການ. ເນາະ ໄປ ໄປ ໄປບໍ່ໄດ້ ມາຮອດແຕ່ນີ້ ເຮົາກໍເລາະຂຶ້ນໄປເທິງ ອັນນີ້ ໂອ້ຍ ເຈົ້າກໍເວົ້າໄປທົ່ວທີບ ເອົ້າ ນີ້ ອາຍຄົນແດ່ ເພິ່ນກໍເຮັດຂອງໄອເດຍຂອງເພິ່ນນັ້ນແຫຼະ. ແມ່ນ ໄອເດຍຂອງຄົນໄທ ເພິ່ນເຮັດບ່ອນທ່ອງທ່ຽວ ໄອເດຍງາມ. ເອີ ເປັນກະຈົກຄັບ ຮະ ໂອ້ ງາມແທ້ໆ ສວຍງາມແທ້ໆ. ປາດໂທ້ ໂອ້ ນີ້ຄືທ່າເຮືອພີ່ນ້ອງ. ປາດໂທ້ ງາມອີ່ຫຼີເດ້ນີ້ ສວຍງາມຄັກ. ເອົາ ພີ່ນ້ອງ ມາເຖິງນີ້ກໍຈະໄດ້ຂໍປິດຄລິບໄປກ່ອນ. ຖ້າມັກກໍກົດໄລ້ ຖ້າຊອບກໍກົດແຊ ກົດຊັບສະໄຄຣບ໌ນຳພີ່ນ້ອງ ຈະບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປແລ້ວ ພົບກັນໃໝ່ຄລິບໜ້າພີ່ນ້ອງ.